ດເລີຍ. ຟາງບົມບິງເຂົາກະມານຳໃຊ້ເປັນປະໂຫຍດນີ້ ປູກຜັກ ທຳແພດາມສາວໄທ ທຳແພດາມສາວໄທນີ້ພີ່ນ້ອງ ອັນດັບໜຶ່ງໃນລາວຂາວເນາະ. ຜູ້ໄທເຮົານີ້ ອັນນຳສະໄໝເດ້ ຄູ່ມື້ນີ້ໄດ້ອັນສຳຜັດໜ້າຈໍພຸ້ນເນາະ. ບ້ານນາຍົມ ເມືອງວິລະບູລີ ແຂວງສະຫວັນນະເຂດເນາະ ເປັນໝູ່ບ້ານທີ່ຫ່າງໄກຈາກໂຕເມືອງພີ່ນ້ອງເນາະ ຫ່າງໄກແຕ່ເທດສະບານເມືອງວິລະບູລີມາກະ 37 ກິໂລແມັດນະ ປະມານນັ້ນພີ່ນ້ອງເນາະ. ແຕ່ວ່າແຕ່ສະຫວັນນະເຂດມາແຕ່ນະຄອນໄກສອນກະຊິປະມານ 270 ກິໂລນະ. ໝູ່ບ້ານນາຍົມເປັນໝູ່ບ້ານໜຶ່ງທີ່ໜ້າທ່ຽວຊົມຊົນເຜົ່າຜູ້ໄທນະ ເນາະ. ທາງນີ້ເພິ່ນເລີ່ມໄດ້ທາງຢາງແຕ່ຈຸດຊຸມເມືອງວັງໄປຫາພຸ້ນແຫຼະ ບ້ານທາດພຸ້ນແຫຼະພີ່ນ້ອງ ມື້ນີ້ ເປັນບ້ານວັດທະນະທຳເນາະ ບ້ານສະຫງົບສຸກ ບ້ານຜູ້ໄທ. ອາຊີບຫຼັກເຂົາເຈົ້າຄືການເຮັດນາປີ. ທົ່ງຂ້າງເບື້ອງຊ້າຍນີ້ຈະເປັນນາທາມ ນາປີນະພີ່ນ້ອງເນາະ. ອັນນີ້ຈະເປັນຄອງນ້ຳ ເພິ່ນກະກຽມຕໍ່ໄປໃນອະນາຄົດອາດຈະເປັນນາແຊງນຳນະ. ໝູ່ບ້ານນາຍົມນີ້ກໍເປັນໝູ່ບ້ານໜຶ່ງທີ່ຢູ່ໃນຊົນນະບົດຫ່າງໄກສອກຫຼີກ ບໍ່ຄ່ອຍມີຜູ້ຄົນມາຖ່າຍທຳວິດີໂອ ແລະກະວິຖີຊາວບ້ານ. ບ້ານນາຍົມເປັນບ້ານທີ່ມີເຊນ້ອຍຜ່າຫວ່າງກາງ 200-300 ຫຼັງຄາພຸ້ນໃດ໋ພີ່ນ້ອງ ຫຼາຍ. ແຕ່ຄູ່ມື້ນີ້ກໍມີການປ່ຽນແປງເນາະ ມີເຮືອນກໍ່ ມີຫ້ອງນ້ຳ ບ້ານນີ້ກໍໄດ້ໄຟຟ້າແລ້ວພີ່ນ້ອງ ມີຫຼັກເຄືອຂ່າຍສັນຍານອິນເຕີເນັດດີໄດ໋ ການສື່ສານດີເນາະ. ເນາະ ໂອ້ ໝາເຫົ່າເລີຍພີ່ນ້ອງ ພໍແຕ່ໝາມັນທັກທາຍໂລດເດ້. ລາຍໄດ້ໃນລະດູແລ້ງ ບາງພີ່ນ້ອງເຂົາເຈົ້າມີສວນຢາງບົງ ເຂົາເຈົ້າກະຖາກຢາງບົງ ຖາກຢາງບົງມາຕາກໄດ້ເນາະ. ສັງເກດເບິ່ງ ຖ້າເປັນຊົນເຜົ່າຜູ້ໄທ ສ່ວນຫຼາຍຈະມີຕົ້ນພ້າວຫຼາຍພີ່ນ້ອງເນາະ ຈະມີຕົ້ນພ້າວຫຼາຍໄດ໋ນີ້. ໂອ້ ເຂົາເຈົ້າຕາກຢາງບົງພີ່ນ້ອງ ຮະ ຢາງບົງແດງ ອັນນີ້ເຂົາເອີ້ນວ່າພີ່ນ້ອງເອີຍເນາະ. ຫຼັງຈາກກະຖາກແລ້ວ ເຂົາເຈົ້າຈະເອົາໄວ້ເຮັດຟືນນີ້ ໄມ້ມັນນີ້ພີ່ນ້ອງ ຄືຊິແມ່ນກະຖາກແລ້ວໝົດແລ້ວນີ້. ຊາວບ້ານ ໂອ້ ເກົ່າກະກຽມຊິເຮັດເຮືອນຢູ່ໄດ໋ນີ້. ລົງໄປນີ້ກໍຈະເປັນເຊນ້ອຍພີ່ນ້ອງ ຮະ ນີ້ລະບັນຍາກາດໃນຊົນນະບົດເນາະ. ເລີ່ມຊິມີເຮືອນກໍ່ຫຼາຍແລ້ວຄູ່ມື້ນີ້ພີ່ນ້ອງເອີຍ. ຫຍັບເຂົ້າໄປໃນພຸ້ນ ບ້ານນີ້ເປັນອັນບ້ານຊົນເຜົ່າຜູ້ໄທເກົ່າແກ່ດັ້ງເດີມແຕ່ເກົ່າແຕ່ກີ້ເນາະ ຈຶ່ງຊິເອີ້ນວ່ານາຍົມພີ່ນ້ອງ. ເປັນນາທີ່ມີອູ່ເຂົ້າອູ່ນ້ຳນະເນາະ ໃນຊົນນະບົດ. ໝາ ບໍ່ເຄີຍເຫັນໝາເຫົ່າພີ່ນ້ອງທັກທາຍກ່ອນໝູ່ເລີຍໄດ໋. ນີ້ແຫຼະຄືບັນຍາກາດງຽບສະຫງົບດີ ໝາກພ້າວດົກຂະໜາດພີ່ນ້ອງເອີຍພຸ້ນ. ເສັ້ນທາງໄປທາງນີ້ຈະໄປສູ່ບ້ານນາແອະ ບ້ານແກ້ວວິໄລ ແລ້ວກໍຮອດຈຸດຊຸມເມືອງວັງເລີຍພີ່ນ້ອງ. ແລ້ວກໍສອດເອົາທາງເລກ 10 ເປັນທາງແດງທຳມະດາໄດ໋ເນາະ. ມີແຕ່ 10 ປາຍກິໂລໜຶ່ງທາງຢາງນີ້ພີ່ນ້ອງເນາະ. ອັນນີ້ຈະມຸ່ງໜ້າເຂົ້າສູ່ພຸ້ນແຫຼະ ບ້ານທ່ານາງລາວ ພູພາຍນາເຕີນະ ໄປສຸດຢູ່ຫັ້ນທາງຢາງນີ້ພີ່ນ້ອງເນາະ. ທັກທາຍແລ້ວບັດນີ້ ເອີ ບັງໃດນີ້ເຮົາ ບັດນີ້ທັກທາຍແລ້ວພີ່ນ້ອງເອີຍເນາະ. ຊົມບັນຍາກາດພາຍໃນບ້ານເຂົາເຈົ້າໄດ໋. ດຽວມື້ໜ້າ ຄັນວ່າເຮົາລຽບສຸດມື້ນີ້ ເຮົາກະນະເນາະ ຖ້າລຽບບໍ່ສຸດກໍມື້ໜ້າຕໍ່ EP ຕໍ່ໄປ. ໄປຜ່ານນັ້ນຈະມີບ້ານພີ່ນ້ອງ 300 ປາຍຫຼັງຄາພຸ້ນເດ້ບ້ານນີ້ເນາະ. ໂອ້ ເຮົາຈະ ນີ້ຈະໄປລຽບແຄມແມ່ນ້ຳໄປເລີຍໆໄດ໋ພີ່ນ້ອງເອີຍເນາະ. ໄຟຟ້ານະເກືອບວ່າໄດ້ຄູ່ຫຼັງຄາເລີຍນະ. ຊົນເຜົ່າຜູ້ໄທນີ້ເປັນເຮືອນຫຼັງໃຫຍ່ ຈະມຸງໂດຍແປ້ນເນາະ ແອ້ມໂດຍຝາແປ້ນ. ກໍຍັງມີຢູ່ບາງຫຼັງຄາກັບພີ່ນ້ອງເອີຍ ທີ່ເຮົາມາຕິດຕາມຮັບຊົມກັນເນາະ. ເຮົາຫຍັບເຂົ້າມາອີກປະມານ 20-30 ແມັດນະ ເຮົາຈະເລີ່ມເຫັນເຮືອນນີ້ ເຮືອນໄມ້ກໍມີພີ່ນ້ອງ ແຕ່ຈະມຸງດ້ວຍສັງກະສີເລີຍນະ. ຫຼັກໆຈະເປັນເຮືອນກໍ່ໃດ໋ ໝູ່ບ້ານ ເປັນໝູ່ບ້ານເກົ່າແກ່ຊົນເຜົ່າຜູ້ໄທນະ ແລະຈະມີສວນຜັກ ໄປ ສວນຜັກທີ່ງາມພີ່ນ້ອງນີ້ເນາະ. ເຂົາເຈົ້າເຮັດຜັກເຮັດຫຍ້າ ຫຼັກໆກະແມ່ນ້ຳເຊເນາະ ເຂົາເຈົ້າຂຶ້ນມາຫົດພີ່ນ້ອງ. ໃນຍາມແລງໆ ຄ່ຳໆ ແບບນີ້ ຖ່າຍຍາມແລງໆ ໃນບັນຍາກາດຍາມແລງໆ ມາຝາກມາຕ້ອນເນາະ. ຂະໜາດປະຕູທາງເຂົ້ານະ ເຂົາເຈົ້າຍັງໃສ່ຕາໜ່າງໄວ້ນີ້ແລ້ວພີ່ນ້ອງ ກັນສັດເຂົ້າເນາະ. ໂອ້ ເຂົ້າໄດ້ບໍ່ເນາະພີ່ນ້ອງເນາະ. ແມ່ນໝານ້ອຍເຂົາອອກບາດນີ້ພີ່ນ້ອງເອີຍ. ໂອ້ ນີ້ກະປາງບົມບິງພີ່ນ້ອງ ເຂດສົງຄາມເນາະ. ປາງບົມບິງເຂົາກະມານຳໃຊ້ເປັນປະໂຫຍດນີ້ ປູກຜັກໂບ້ໂຫຫອມເອົາໄວ້ກິນເນາະ. ຫຼາຍໆໝູ່ບ້ານທັງເຂດເມືອງນອງນີ້ ເຂົາເຈົ້າມາເຮັດເສົາເຮືອນເສົາຊານເສົາເລົ້າ. ເຂດນີ້ເຂົາເຈົ້າກໍຍັງມານຳໃຊ້ເປັນປະໂຫຍດ ປູກຜັກປູກຫຍ້າພີ່ນ້ອງ. ປາງບົມບິງບັນຈຸລູກລະເບີດບົມບີນີ້ 670 ໜ່ວຍນະ. ມັນຈະເປັນສອງກະປາງມາໂຄບກັນພີ່ນ້ອງເອີຍ. ສະໄໝສົງຄາມໂລກຄັ້ງທີສອງ ປັດຈຸບັນນີ້ກໍຍັງມີໃຫ້ເຫັນເນາະນີ້ເນາະ. ເລີ່ມຫຍ່ອງໆ ພີ່ນ້ອງ ຍັງມີສະພາບດີຢູ່ ບາງບ່ອນກັບບາງອັນກໍຈະແຕກແລ້ວນີ້. ຫຼາຍຟ້າຫຼາຍປີແລ້ວນະ 5 6 70 ປີແລ້ວພີ່ນ້ອງເນາະ. ຍັງມີໃຫ້ເຫັນຢູ່ພີ່ນ້ອງເອີຍ. ໝູ່ບ້ານເຂດນີ້ຍັງສະດວກສະບາຍໃນການໄປມາຫາສູ່ລະຫວ່າງບ້ານຕໍ່ບ້ານນະພີ່ນ້ອງເນາະ ແລະ ສິ່ງສະດວກ ອຳນວຍຄວາມສະດວກ ຄືມີຮ້ານຄ້າຫຼາຍເດ້ເນາະ. ຍັບໆ ປະມານ 40-50 ແມັດຈະມີຮ້ານຄ້າ ໃນນີ້ກໍມີແລ້ວ ເພື່ອແກ້ໄຂໃນຊາວບ້ານເຂົາເຈົ້າເນາະ. ມາແລ້ວກໍງຽບສະຫງົບມື້ນີ້ພີ່ນ້ອງ. ຖ້າມີງານດອງນີ້ ໂອ້ ສະໜັ່ນຫວັ່ນໄຫວເຂດນີ້ພີ່ນ້ອງ. ຈັດປາຕີ້ກໍຢ່າງໃຫຍ່ ຄົນໄດ້ຄົນມີຫຼາຍເດ້. ອັນດາເຂົາເຈົ້າກຳລັງເລີກຮຽນເນາະ. ເຮືອນຫຼັງບັກໃຫຍ່ພີ່ນ້ອງ. ສອງຟາກຂ້າງທາງເຕັມໄປດ້ວຍເຮືອນເຂົາເຈົ້າເນາະ. ຄູ່ມື້ນີ້ບ້ານເມືອງມີການພັດທະນາຄືເຫັນນະ. ຫວ່າງນີ້ຍັງເປັນເປົ່າວ່າງນີ້ ໃນອະນາຄົດອາດຈະເປັນເຮືອນເຂົາເຈົ້າ ເຂົາເຈົ້າສັ່ງດິນບລັອກອີ່ຫຍັງຕ່າງໆມາເນາະ. ໂອ້ ພູມປັນຍາຂອງຊາວບ້ານ ສິ່ງທີ່ເສດໃຊ້ການບໍ່ໄດ້ແລ້ວ ເຂົາເຈົ້າປູກຜັກເຊີພີ່ນ້ອງ. ປະຢູ່ໃນ ໄປໃສ່ຕາໜ່າງນີ້ ສັດກໍຈົກບໍ່ໄດ້ເນາະ. ງຽບສະຫງົບພີ່ນ້ອງ. ຫຼັກໆຈະເປັນເຮືອນກໍ່ຫຼາຍແລ້ວ ເປັນເຮືອນກໍ່ຫຼາຍຫຼັງແລ້ວພີ່ນ້ອງ. ມີການພັດທະນາເນາະ ດັດແກ້ໄປໃໝ່ໝົດແລ້ວພີ່ນ້ອງ. ຕໍ່ໄປອາດຈະບໍ່ມີໃຫ້ເຫັນແລ້ວລະ ຝາແປ້ນນີ້ກະເນາະ ໃນອະນາຄົດ 10 ປີຂ້າງໜ້າໄດ໋ພີ່ນ້ອງເອີຍ. ເຂົາເຈົ້າຕຳຮູບຍັງຖືແຕ່ກີ້ຢູ່. ສະບາຍດີ. ໂອ້ ຕຳຮູບບໍ່ນີ້? ເຮົາຖ່າຍດີເດີ. ເພິ່ນເປັນເລີຜູ້ນີ້ຫາກອາບນ້ຳແລ້ວ. ອາກາດໜາວຍາມ 4 ເດືອນ 4 ເດືອນ 5 ກັນເນາະ. ຕຳມັນແຜ່ຊິນບໍ່? ຕຳແຜ່ດາມສາວຜູ້ໄທ. ຕຳແຜ່ດາມສາວຜູ້ໄທ. ໂດຍ. ຫາກໍເພິ່ງເຄີຍເຫັນພີ່ນ້ອງ ແຖວນີ້ເຂົາຕຳຮູຫຼາຍເນາະ. ເກືອບຈະວ່າຄູ່ເຫີນຜູ້ໄທເຮົາເນາະ. ບ້ານນອກບ້ານນາ ຕຳ ຕຳຂາຍບໍ່? ຕຳເບງນີ້ແຫຼະ. ເອີ ຕຳເບງ ແຜ່ເບງ ແຜ່ບາຍ. ພ້ອມບຸນທາດນີ້ແຫຼະ ພ້ອມບຸນທາດນາງຫຼອດນາງຫຼ້ານີ້ແຫຼະ. ອັນຍັງຊິມີອີກບໍ່ນີ້? ປີໜ້າພຸ້ນແຫຼະ ປີນີ້ໝົດແລ້ວ. ແລ້ວປີນີ້ຈະມີອີກແລ້ວຈ້ະເນາະ. ປີນີ້ໝົດແລ້ວ ປີໜ້າ. ໂອ້ ບໍ່ໄດ້ໃຊ້ກະໂຈຍອັນນີ້ເນາະ. ມັນຍະບໍ່ ເຊື້ອກະໂຈຍນະ? ມັນຫຼາຍສີ. ເອີ ມັນສະຫຼັບສີເຮັດໃຫ້ຍະ ມີບ່ອນເຊື້ອກະໂຈຍແດ່. ໂອ້ຍ ຍາກອີ່ຫຼີພີ່ນ້ອງ. ເບິ່ງລາວເຮັດ ໂອ້ຍ ເຮັດບໍ່ເປັນດອກເນາະ. ຕຳຮູບບາງເຮືອນກໍໄດ້ຂາຍແລ້ວນີ້ເນາະ. ນັບມື້ແລ້ວບໍ່ຈະມີແລ້ວ ສ່ວນຫຼາຍມີໂຮງຈັກໂຮງງານເດ້ເນາະ. ຍັງໃຊ້ຢູ່ພີ່ນ້ອງ ອັນນີ້ນະ ຊົນນະບົດເຮົາບໍ່ມີແນວເຮັດ ເຂົາກໍເຮັດໄປ. ຢ່າຊື້ ເພາະບໍ່ມີເງິນ ເອົາແຮງສູ້. ເອີ ເງິນຄຳມີໄດ້ຫຼາຍ. ບາງເທື່ອບໍ່ໄວ້ໄປຊ່ອຍດອງຊ່ອຍຫຍັງອີກເດ້ເນາະ. ເອີ ສິນຄ້າມັນແພງ. ພີ່ນ້ອງເອົາຜົວເອົາເມ ເພິ່ນເອົາແພເອົາໝອນເອົາຫຍັງໄປຊ່ອຍດຽວ. ຜູ້ໄທເຮົາ ຜູ້ໄທຄືອີ່ຂອງແຕ່ເກົ່າຫັ້ນແຫຼະ. ຜູ້ນັ້ນໄດ້ບໍ່ໄດ້ຕຳຮູບບໍ່ນະ? ຮະ? ຕຳ. ພັກວຽກພັກງານແລ້ວມາພັກງານບໍ່ນະ ເຮັດງານ? ຢູ່ບ້ານ. ນີ້ແຫຼະພີ່ນ້ອງ ຕຳຫຸເກືອບວ່າຄູ່ເຮືອນນະ ແຕ່ວ່າມັນບໍ່ຄ່ອຍເຫັນເຂົາຕຳ ມາກເຫັນລາວນີ້ຕຳ. ເຮົາຫຍັບອອກມາແຕ່ທາງມາກໍຍັງເຫັນອັນເຮືອນທີ່ຍັງອັນເປັນຊົງດັ້ງເດີມກໍມີພີ່ນ້ອງ. ຫຼັກໆຄືໄດ້ຫ້ອງນ້ຳໝົດແລ້ວນະ ບ້ານນີ້ພີ່ນ້ອງນະ ເປັນວັດທະນະທຳສົມບູນນະ ຮີດຄອງປະເພນີ. ຫ້ອງ ອັນ ກໍວ່າມີຄູ່ເຮືອນແຫຼະນະ ຫ້ອງນ້ຳເນາະ ແລ້ວກໍເປັນເຮືອນທີ່ຫຼັງໃຫຍ່ ຄືຫຼັກແຫຼະ ອັນ ຊາວຜູ້ໄທຫັ້ນ ສ່ວນຫຼາຍຈະເປັນເຮືອນຫຼັງໃຫຍ່ ແຕກຕ່າງຈາກຊົນເຜົ່າບູລູ ຫຼື ຊົນເຜົ່າລະເທິງອີ່ຫຍັງຕ່າງໆໄດ໋ພີ່ນ້ອງເນາະ ຮະ ແຕກຕ່າງກັນແຕ່ລະທ້ອງຖິ່ນເນາະ ບໍ່ຄືດຽວ. ໂອ້ ບາງເຮືອນກໍໄດ້ກຳແພງ ຖ້າມີທຶນມີຮອນພີ່ນ້ອງ ຄູ່ມື້ນີ້ມີການພັດທະນາເນາະ ນັບມື້ມີການປ່ຽນແປງ ເຖິງຊິເປັນຊົນນະບົດ ແຕ່ເຂດນີ້ນີ້ມັນມີການຜະລິດໄດ໋ ດິນບລັອກ ດິນຈີ່ເນາະ. ເຮືອນຫຼັງນີ້ກຳລັງໂບກແລ້ວໃໝ່ໆນີ້ ພີ່ນ້ອງເອີຍ ໄດ້ເນາະ ດຽວເຮົາໄປເບິ່ງນຳກັນ ໄປນີ້ຈະຕິດກັບເຊນ້ອຍເດ້ ພະນັ້ນກໍຈະເປັນບ້ານອີກພີ່ນ້ອງ ໄດ້ ນີ້ເປັນຊອຍ ແຕ່ລະຊອຍເນາະ ຈະລຽບຕິດມັນໄປຕາມມັນແມ່ນ້ຳເຊນ້ອຍເລີຍ. ອັນນີ້ຈະເປັນເລົ້າເຂົ້າເຂົາເຈົ້າເນາະ. ຜັກເອັດພີເລີນີ້. ໂອ້ ໄດ້ຫາງົວຫາຄວາຍ ໄດ້ແນວກິນແຊບແທ້. ຈັດງານດອງແລ້ວມັນເຫຼືອບໍ່? ມັນຕາຍ. ແລ້ວຂໍກິນເນາະ ເປັນບ້ານ ພໍໄດ້ແກ່. ໂອ້ ພີ່ນ້ອງ ເຂົາປູກຜັກໂບບັກງາມໜຶ່ງນີ້. ໂງ່ບໍ່ເຂົ້າມາແລ້ວ ຊ່ຳນີ້ມັນຍັງຢື້ເຖິງເດ້ ຊ່ຳນີ້ເນາະ. ພໍໄດ້ແກ້ໄຂໃນຊີວິດຄອບຄົວພີ່ນ້ອງ ອັນນີ້ແຫຼະ. ບາງບ່ອນກໍບໍ່ສະຫຼັງເຫັນໄດ້ ເຮົາໄປແຖວຊົນເຜົ່າອື່ນເນາະ ສ່ວນຫຼາຍຈະເປັນຊົນເຜົ່າຜູ້ໄທ ເຂົາມັກປູກຜັກປູກຫຍ້າຫຼາຍ ບໍ່ຄ່ອຍໄດ້ຊື້ກັນ. ໄດ້ຄືດຽວ ແຕ່ແຕກຕ່າງກັນ ບາງເທື່ອກໍປູກໃສ່ອີຫຍັງ ກະປາງບຸມບິງຫັ້ນນະ ປາງໂຍກ ປາງບຸມບິງໃຫຍ່. ໂອ້ ຊ່າງມຸງເອົາບໍ່ນັ້ນນະ ຕຳຫຸນະ. ວ່າເຕີເຮັດຫຍັງ ຕົ້ມນ້ຳຜັກນີ້? ຢູ່ກຳ ຢູ່ກຳ. ໂອ້ ຢູ່ກຳ ຢູ່ກຳແລ້ວຜູ້ໄທເຮົາເນາະ 15 ມື້ພຸ້ນແຫຼະເນາະ ຄັນມື້ນີ້. ສະບາຍດີ. ສະບາຍ. ໂອ້ ມາຫາເນາະບ້ານ. ໂອ້ ຕຳຫູກບໍ່ນີ້ນະ? ຕຳແພເບັງບາຍແມ່ນບໍ່? ເກືອບວ່າຢູ່ຄູ່ເຮືອນເນາະ. ຕຳໄວ້ຊ່ອຍພີ່ນ້ອງຍາມບຸນງານດອງເນາະ ແມ່ນບໍ່? ເຮັດຂາຍໄດ້. ເຮັດຂາຍບໍ່? ຜືນເທົ່າໃດເດນະ? 500,000. ຜືນ 500,000 ຊົມວ່າຕຳຍາອີ່ຫຼີເນາະ. ປໍ ແນວອັນຕຳເພິ່ນພີ່ນ້ອງ ຈົນເຕັມມັນກະຊາມກະລະມັງ. ໂອ້ ກະໂຈຍພ້ອມຫຼາຍອັນນັ້ນເດ. ເພື່ອຊິແລ້ວຜືນໜຶ່ງນີ້ລະດັບເປັນເດືອນພຸ້ນຈັກເນາະ. ມີຮອດ ມີຮອດບໍ່? ຄັນມີເວລາຫັ້ນໃດ. ສາມມື້ ສາມສີ່ມື້ ສາມມື້ລະວ່າພີ່ນ້ອງ. ເຄີຍຕຳແລ້ວເນາະ. ຄົນລຸ້ນປັດຈຸບັນນີ້ກໍເປັນຢູ່ບໍ່? ເປັນໃຊ່ບໍ່ ລູກເຈົ້າກໍຕຳເປັນບໍ່? ບໍ່ ຍັງວ່າຄື ເປັນຫາບໍ່ເກັ່ງບໍ່? ບໍ່ລະຫາແມ່. ໂອ້ ຄັນບໍ່ຊຳນານນີ້ກໍຕຳບໍ່ຖືກລາຍປານໃດເນາະ. ແມ່ນ ຊິນແລ້ວ. ນີ້ກໍມີຄອງມີສະວິງເດີພີ່ນ້ອງເນາະ. ເຂົາເຈົ້າຫາກິນແຕ່ແຄມເຊແລ້ວນີ້ເນາະ. ປີນີ້ປີ ຕົ້ນປີກ່ອນໆນະ ເຮົາໄປເຫັນເຂົາເຈົ້າສານ ຜູ້ຍິງເຂົາເຈົ້າສານຢູ່ບ້ານກະແຕພີ່ນ້ອງ ມາເຫັນຢູ່ບ້ານນາຍົມນີ້ ລາວຂາຍດາງໜຶ່ງເທົ່າໃດ 150,000 ບໍ່ ດາງເທົ່າໃດແລ້ວ ດາງ 50 ບໍ່ 150,000 ເລີຍເນາະ. ມີຫຍັງກໍຂຶ້ນເນາະ ພາຍນີ້ກໍຂຶ້ນກັນແລ້ວບາດນີ້ ຢ່າງນີ້ກະແຮງ ເຂົາເຈົ້າຕາກໄວ້ເກີເປັດເກີໄກ່ ຫຼືວ່າເກີໝູນະພີ່ນ້ອງເນາະ. ຫຼັງຈາກມັນເຫຼືອເປັນເຂົ້າເຢັນມາແຕ່ໄຮ່ແຕ່ນາ ຫຼືວ່າມັນເປັນເຂົ້າງ່າຍນະ ເຂົາເຈົ້າກໍຕາກໄວ້ເດ້ ໄດ້ປະໂຫຍດໄປອີກແບບພີ່ນ້ອງ. ຖ້າວ່າຜູ້ເລີ່ມມີນ້ຳມັນທອດກໍເປັນກິນອີກພີ່ນ້ອງເນາະ. ນີ້ເລາະໄປນີ້ເປັນແຄມເຊເລີຍໄດ໋ນີ້ພີ່ນ້ອງ. ແຄມເຊເລີຍນີ້ເນາະ. ສັງເກດເບິ່ງອັນຊົນເຜົ່າ ຜູ້ໄທນີ້ຈະມີຕົ້ນພ້າວ ເຮົາເຂົ້າມາແລ້ວຈະມີຕົ້ນພ້າວ ຫຼືວ່າເລົ້າເຂົາເຈົ້ານີ້ເນາະ ເກືອບວ່າຄູ່ເຮືອນໃດ ຕັ້ງຢູ່ເຮືອນໃຜເຮືອນມັນ. ຕະລຸ່ມຕະລ່າງເຂົາຈະເຮັດຄອກເປັດຄອກໄກ່ ຫຼືວ່າຄອກແບ້ ຫຍັງຕ່າງໆເນາະ. ໃນນີ້ໄດ໋ພີ່ນ້ອງເອີຍເນາະ ຈະເປັນມີທາງ ແຕ່ລະເຮືອນຈະມີທາງເດ້. ອ້າວ ໝູ່ບ້ານນີ້ໄດ໋ ມີທາງ ຕົ້ນພ້າວ. ໂອ້ ຕົ້ນພ້າວຫຼາຍມາຫວ່າງນີ້ພີ່ນ້ອງ. ບັນຍາກາດຍັງເປັນຊົງດັ້ງເດີມບູຮານແຕ່ກີ້ຢູ່ ຊອຍນີ້ພີ່ນ້ອງເນາະ. ເຮົາຫຍັບເຂົ້າມາໃນ ເອາະແຕ່ທາງອັນປູນຊີມັງຢາງມະຕອຍເລີຍເນາະ. ຈະເປັນເຮືອນດັ້ງເດີມຢູ່ ມາຫວ່າງນີ້ພີ່ນ້ອງເນາະ ຄືເຫັນນັ້ນແຫຼະ. ແຕ່ວ່າເພິ່ນກໍມີການດັດແກ້ ເນື່ອງຈາກວ່າມີການເປ່ເພນະ ຈາກການມຸງໄມ້ມາຫັນມາມຸງສັງກະສີເນາະ ມຸງໄມ້ມຸງແປ້ນນະພີ່ນ້ອງ. ໂອ້ ຢູ່ໃນນີ້ໂລດເຊນະພີ່ນ້ອງນີ້ ຄືໜຶ່ງ ນ້ຳໃສງາມແທ້ເດ້ ນ້ຳເຊນ້ອຍພີ່ນ້ອງ. ຜູ້ ພານັ້ນກໍເປັນບ້ານຄືກັນພີ່ນ້ອງ ມັນມີໂຄອູ້ໄດ໋. ດຽວເຮົາໄປເບິ່ງກັນຈັກໜ່ອຍເນາະ. ໂອ້ ນ້ຳໃສງາມຂະໜາດພີ່ນ້ອງ ນີ້ເອີ້ນວ່າເຊນ້ອຍ. ໂອ້ ຕົ້ນໄຮ່ບໍ່ ຕົ້ນຫຍັງນີ້ພີ່ນ້ອງ. ໂອ້ ຕົ້ນຂະໝາ ໂອ້ ໃຫຍ່ປານນີ້ພີ່ນ້ອງ ກົກຂະໝາໄດ໋ນີ້. ຮະ ແມ່ນບໍ່ພີ່ນ້ອງ ຄືກົກຂະໝານະ. ນີ້ເຫັນອີກແລ້ວພີ່ນ້ອງ ເຂດສົງຄາມເນາະ ກະປາງບູມບີ ປາງບູມບິງ ສະໄໝສົງຄາມເນາະ ຍັງມີໃຫ້ເຫັນຢູ່ພີ່ນ້ອງ. ອັນນີ້ເປັນອັນດອນເຂົາເຈົ້າປູກຝັງ ເຂົາກົ້ນແລ້ວນີ້ ເຂົາປູກຜັກໂບ້ ຫົວຫອມ ຫຼືຜັກເທມນະນີ້. ນີ້ຍັງດີຢູ່ເດ້ ສະພາບຍັງດີເລີຍພີ່ນ້ອງ ຍັງຍ່ອງສີຍັງຕິດຢູ່. ຍັງມີໃຫ້ເຫັນຢູ່ເນາະ ໄວ້ໃຫ້ລູກໃຫ້ຫຼານເບິ່ງ ບາງບ້ານກະ ບາງບ້ານບາງຊ່ອງກະ ເຂົາເຈົ້າຍັງມີໃຫ້ເຫັນຢູ່ ເຂົາປູກຜັກປູກຫຍ້າເຊີ ພໍໄດ້ແກ້ໄຂ. ສະບາຍດີ ໄປເຊີເລີນີ້. ມາທາງເລີ ມາແຕ່ບ້ານແກ້ວວິໄລນີ້. ໂອ້ ພີ່ນ້ອງເນາະ ຖາມຂ່າວ ຖາມຂ່າວໄປມາ ເຜົ່າຜູ້ໄທອັນນີ້ຈະແຕກຕ່າງບ່ອນອື່ນ ເວລາເຮົາມານີ້ຈະໄດ້ທັກທາຍດຽວ ບາງເທື່ອແອ່ນລົມດຽວຈົນຄ່ຳ ເພາະວ່າຮູ້ພາສາກັນຫຼາຍນະພີ່ນ້ອງ. ມັນເປັນບ້ານພີ່ເມືອງນ້ອງ ບ້ານເກີເຮືອນຄຽງເນາະ ແຕກຕ່າງກັນໄປແຕ່ລະໝ່ອງແຕ່ລະບ່ອນພີ່ນ້ອງເອີຍ. ໂອ້ ພີ່ນ້ອງ ບ້ານນີ້ເຂົານ້ຳໃສເນາະ ຊົມວ່າຢູ່ໃກ້ເຊໄດ໋ພີ່ນ້ອງເອີຍ. ຊົມວ່າຢູ່ເຄີເຊນີ້ ມີຕຸ່ມກໍເຊື້ອປານີ້ ອັນນີ້ເຂົາເອີ້ນຕຸ່ມເຊື້ອປາເດ້ນີ້ ບໍ່ຮູ້ວ່າຕຸ່ມເຊື້ອປາຫຍັງເນາະ. ນີ້ ພວກອີວ ພວກອາກ ອີຫຍັງນີ້ຈະມີຫຼາຍ. ນີ້ ດອນເຂົາປູກເຊີ ອັນລະເບີດບົມບິງນີ້ພີ່ນ້ອງ ຜັກເທມເນາະ ຜັກໂບ້ ຫຼືວ່າເຂົາເຈົ້າປູກໃນໄຮ່ໃນສວນຢູ່ນາ ກົ້ນມາໄວ້ ເຮັດເປັນຈຸກເປັນຈຸກແບບນີ້ນີ້. ໄດ້ປະໂຫຍດພີ່ນ້ອງເອີຍເນາະ. ໂອ້ ພີ່ນ້ອງ ພາຍພ້ອມພາຍ ເຂົາປູກຕາມໄຮ່ຕາມສວນເຂົາເນາະ ຍັງມີໃຫ້ເຫັນຢູ່ເດ້ພີ່ນ້ອງເອີຍ. ໝູ່ບ້ານນີ້ກໍໄດ້ເນາະ ລົດໄຖນີ້ເກືອບວ່າຄູ່ຫຼັງຄາເຮືອນເລີຍພີ່ນ້ອງ. ຫຼາຍ ສ່ວນຫຼາຍເຂດນີ້ ເກືອບວ່າຄູ່ຫຼັງຄາເຮືອນເລີຍນີ້. ລົດໄຖນາ ບັກເທີຕາມັນເພ ແລ້ວກໍເຂົາເຈົ້າດັດແກ້ແປງໄດ້ເຊີຍນີ້ພີ່ນ້ອງ ໄດ້ ສະດວກສະບາຍ. ລະດູການນີ້ເຂົາເຈົ້າແກ້ມັນເນາະ ໃຊ້ລົດໄຖນານີ້ແຫຼະພີ່ນ້ອງ. ລົດເຍີມັນເຂົ້າບໍ່ໄດ້ນະພີ່ນ້ອງ ເຂົ້າບໍ່ເຖິງ. ລົດໄຖນານະ ຍາມລະດູແລ້ງລະດູຝົນກໍໄປມາສະດວກສະບາຍ. ບ້ານນາຍົມນີ້ກໍເປັນບ້ານໜຶ່ງທີ່ເກົ່າແກ່ເນາະ ແຕ່ກີ້ພີ່ນ້ອງ ແລ້ວກໍມີວັດ ວັດສີບຸນເຮືອງ ບ້ານນາຍົມເນາະ ເປັນວັດທີ່ມີຄວາມຈະເລີນຮຸ່ງເຮືອງພໍສົມຄວນພີ່ນ້ອງເນາະ. ຖືວ່າເປັນສາສະໜາພຸດນະ. ສັງເກດເບິ່ງຕົ້ນຈຳປານີ້ ຖືວ່າຫຼາຍຟ້າຫຼາຍປີແລ້ວນີ້ ຫຼາຍພີ່ນ້ອງເນາະ. ຍາວຕິດແຄມທາງນີ້ 300 ປາຍກວ່າຫຼັງຄາ 300 ປາຍກວ່າຫຼັງຄາ. ຫວ່າງມື້ກ່ອນນະເຮົາມານີ້ ມັນເປັນອັນດິນເປົ່າວ່າງ. ບ້ານນີ້ປັດຈຸບັນນີ້ມັນເປັນອັນ ເຂົາການກໍ່ສ້າງແລ້ວ ເປັນເຮືອນຄົນແລ້ວພີ່ນ້ອງ. ໂອ້ ອັນນີ້ຄືຊິແມ່ນກັບຖັງນ້ຳສ້າງເມີເດ້ພີ່ນ້ອງເອີຍ ຖັງນ້ຳສ້າງໃໝ່ເນາະ. ໂອ້ ບໍ່ເຫັນເຈົ້າຂອງເຈົ້າ ຄືຊິແມ່ນຫາກະແລ້ວນີ້ ເຂົາເຮັດນ້ຳສ້າງເດ້ນີ້ພີ່ນ້ອງເອີຍ. ໂອ້ ແມ່ນອີ່ຫຼີ ເຮັດນ້ຳສ້າງພຸ້ນ ນ້ຳເລິກເຕີບພີ່ນ້ອງ ເລິກ ບ້ານນີ້ບໍ່ຄືບ້ານທາດ ບ້ານທາດຕື້ນໆໜຶ່ງໄດ໋. ຂ້າງທາງເບື້ອງຊ້າຍນີ້ຈະເປັນທົ່ງນາກວ້າງເດ້ ງົວຄວາຍເຂົາເຈົ້ານີ້ ໂອ້ ຍາບໆຢູ່ພີ່ນ້ອງ ງົວເນາະ ຫຼັກເປັນງົວ. ລະດູການນີ້ ລະດູການປ່ອຍ ລະດູແລ້ງນີ້ ເຂົາເຈົ້າປ່ອຍເລີຍ ງົວຄວາຍເຂົາເຈົ້າຍາບໆຢູ່ພີ່ນ້ອງ. ພໍຊຸດແສງຕາ ໄກ ພູເຂົາກໍມີກັນ ແຕ່ວ່າມັນໄກເນາະ ພຸ້ນ ຢູ່ໄກໆພຸ້ນພີ່ນ້ອງ ໄກອີ່ຫຼີນະ. ເລບຕາມຜາໄປພຸ້ນ ຈະອອກໄປໃສ່ເມືອງໄຊບົວທອງ ແຂວງຄຳມ່ວນເນາະ ໄປໃສ່ບ້ານນັ້ນໂພນຄຳ ນ້ຳດິບ ເອົາໃສ່ນ້ຳໝູນ້ຳກະປໍໄປເລີຍພີ່ນ້ອງ ແຕ່ມັນໄກ. ມື້ໜ້າຖ້າໄດ້ໂອກາດເຮົາກະຊິພາພີ່ນ້ອງໄປທ່ຽວໄປຊົມ. ມື້ນີ້ຄ່ຳແລ້ວເນາະ ເຮົາກະມາທ່ຽວທີ່ໝູ່ບ້ານນາຍົມຊະກ່ອນ. ໝູ່ບ້ານນີ້ກະເປັນໝູ່ບ້ານເກົ່າແກ່ແຕ່ກີ້ແຫຼະພີ່ນ້ອງ ແຕ່ດຶກດຳບັນເນາະ ທີ່ເຮົາໄດ້ມາເຫັນນີ້ກະໃຫຍ່ກວ້າງ 300 ປາຍຫຼັງຄາ. ຖືວ່າເປັນໝູ່ບ້ານຜູ້ໄທແທ້ ແຕ່ເກົ່າແຕ່ກີ້. ໂອ້ຍ ນາຍົມນີ້ຖືວ່າດັງອະລັງການພີ່ນ້ອງເນາະ ແລ້ວກໍຈະເປັນເຮືອນຫຼັງເຍີ ເຮືອນຫຼັງໃຫຍ່ ເຮົາໄດ້ເຫັນ ຖືວ່າພໍຢູ່ພໍກິນເນາະ ໄຟຟ້າກໍມີ ບ້ານເຂົ້າຂາວສາວງາມພີ່ນ້ອງເອີຍ. ແຕ່ຍັງບໍ່ເຫັນຜູ້ສາວຢູ່ມາມື້ນີ້ນະ ພີ່ນ້ອງເອີຍເນາະ. ນີ້ແຫຼະຄືບັນຍາກາດພາຍໃນບ້ານເຂົາເຈົ້າ ຈະມີວັດວາອາຮາມທີ່ໃຫຍ່ ແລ້ວກະມີບ້ານເມືອງມີການພັດທະນາ ມີຫຼັກເຄືອຂ່າຍ ມີວັດ ມີແມ່ນ້ຳທີ່ອຸດົມສົມບູນພີ່ນ້ອງເນາະ ໃຫ້ເຮົາໄດ້ມາເບິ່ງ ໃຫ້ເຮົາໄດ້ມາຊົມນະ ແຕ່ລະໝ່ອງແຕ່ລະບ່ອນເນາະ ແຕກຕ່າງກັນໄປພີ່ນ້ອງ. ນີ້ແຫຼະຄືບັນຍາກາດ ແຕ່ມາມື້ນີ້ຍັງໜາວເສີ ເດືອນ 4 ເດືອນ 5 ແລ້ວພີ່ນ້ອງເອີຍ ເດືອນ 3 ເດືອນ 4 ແລ້ວເນາະ. ເຮົາມາຮອດກາງບ້ານແລ້ວຈະມີຂົວອູ້ນະ ຜ່ານໄປລະຫວ່າງບ້ານຕໍ່ບ້ານ ບ້ານນັ້ນກໍເປັນບ້ານນາຍົມນີ້ແຫຼະພີ່ນ້ອງເນາະ. ມີ 300 ປາຍຫຼັງຄາເນາະ ຫຼາຍຟ້າຫຼາຍປີແລ້ວພີ່ນ້ອງເນາະ ຕັ້ງແຕ່ດຶກດຳບັນແລ້ວໄດ້ຂົວອູ້ນີ້ ເຂົາເຈົ້າໄຕ່ສະດວກສະບາຍເລີຍ ແຕ່ວ່າໄດ້ແຕ່ລົດໄຖກັບລົດຈັກມໍເຕີໄຊນະເນາະ ທີ່ເຂົາເຈົ້າຜ່ານມານີ້ເນາະ ໃຊ້ແຕ່ຂົວອູ້ນີ້ເນາະ ລົດໄຕ່ໄດ້ສະດວກສະບາຍເລີຍພີ່ນ້ອງ ນ້ຳໃສງາມ. ໂອ້ ບຶ້ມໆເລີຍນະ ຂຶ້ນມານີ້ ເພິ່ນຍຸດ ລົດກໍໄປດີຂະໜາດນີ້. ໂອ້ ເຂົາເຈົ້າປູກຜັກ ເຂົາເຈົ້າປູກຜັກນີ້ ຊົນນະບົດເຂດນີ້ນີ້ ເຂົາປູກຂາຍໄດ໋ພີ່ນ້ອງ ປູກຂາຍ ປູກຜັກ ປູກຫຍ້າ ໝາກເຂືອ ໝາກແຂ້ງນີ້ ສະດວກສະບາຍເນາະ. ບັກງາມໆ ໜຶ່ງແມ່ນ້ຳເຊນ້ອຍນະພີ່ນ້ອງເນາະ ທີ່ເຮົາແນມເຫັນນີ້ ລົດຖີບໄຟຟ້າກໍໄຕ່ໄດ້ສະດວກສະບາຍເລີຍ. ເຂົາເຮັດໂດຍເຕີຍເຫຼັກພີ່ນ້ອງເອີຍ ເຫຼັກທັງໝົດເລີຍນະ. ທໍ່ຄາງ ຄາງໄມ້ ຄາງກໍໄມ້ ປູກໍໄມ້ເນາະ ເຫຼັກຈະມີແຕ່ທາງຂ້າງມານີ້ພີ່ນ້ອງເອີຍ. ໂອ້ ຫວາດສຽວຢູ່ໄດ໋ພີ່ນ້ອງເອີຍ ເຂົ້າມານີ້ກໍໄດ້ນີ້ ຫຼາຍຟ້າຫຼາຍປີແລ້ວນີ້. ໂອ້ ຂີ່ລົດຖີບໄຟຟ້າສະບາຍ ບໍ່ເປືອງນ້ຳມັນເນາະ. ງົວເຂົາເຈົ້າກໍ ໂອ້ ຫຍາບໆຢູ່ພີ່ນ້ອງ. ຫຍາບໆຢູ່ແຖວກາງບ້ານກະສະດວກສະບາຍ. ຍາມລະດູການນີ້ ຖືວ່າບໍ່ຊູມີໃຜລ້ຽງນະ ນອກຈາກວ່າຢູ່ຕາມມັນນັ້ນພີ່ນ້ອງເອີຍເນາະ ນອກຈາກວ່າຢູ່ຕາມ ເກືອບວ່າຈະຄູ່ຄົນແລ້ວກໍໃຊ້ລົດຖີບໄຟຟ້ານະພີ່ນ້ອງ ສະບາຍແລ້ວ ຍຸກອັນນ້ຳມັນຂຶ້ນຄູ່ມື້ນີ້ ລົດຖີບໄຟຟ້ານີ້ຖືວ່າອັນດັບໜຶ່ງແຫຼະ. ໂອ້ ອັນນີ້ຂາຍເຫຼົ້າຂາວເດ້ເນາະ. ຕັ້ງຊື່ຮ້ານຢູ່ບ້ານນາຍົມນີ້ພີ່ນ້ອງ ອັນດັບໜຶ່ງເຫຼົ້າຂາວເນາະ ຕົ້ມເອງແລ້ວນີ້ເນາະ. ຕົ້ມເອງເລີຍພີ່ນ້ອງ ເຂດນີ້ນະມີໄດ໋ຜູ້ ຕອນນັ້ນກໍມີນະເນາະ ພະນັ້ນພ້ອມນະແມ່ນໝົດເລີຍ ເລີຍຈະໄດ້ເຫຼົ້າສົດເຫຼົ້າດີໆນະພີ່ນ້ອງ. ຕ້ອງນາຍົມແນ່ນອນ ຂາຍແຕ່ໃດມາເລີຍເນາະ. ຂາຍແຕ່ໃດມາ. ຈົນບໍ່ໄດ້ໄປຊິເລີແລ້ວ ຖ້າຢ້ານໝູ່ມາຊື້ເນາະ. ໄປຊິເລີແລ້ວ ເຖົ້າແລ້ວ ໝົດເວະແລ້ວ. ເຫຼົ້າຂາຍ ໂອ້ຍ ເຂົ້າກໍແພງຄູ່ມື້ນີ້ເນາະ ຕຸກເທົ່າໃດຊ່ຳນີ້ນະ? ຕຸກຫັ້ນແຫຼະ 50. 50 ພັນກໍບໍ່ໄດ້ແພງເດ້ພີ່ນ້ອງ. ຮະ ໜຶ່ງສອງແກ້ວ ປຸກແຮງຂະໜາດໃດເນາະ. ປຸກແຫຼະ. ເພິ່ນເລີມັກ ເພິ່ນມັກກໍແຊບ ແຊບແຫຼະ. ທາງນັ້ນມາຊິມພ້ອມແຫຼະເນາະ. ອໍ ຊິມພ້ອມ ນັ່ງລົມພ້ອມ ຄັກແຫຼະ ບັນຍາກາດ. ຜູ້ມັກເຫຼົ້າຂາວຄັກແຫຼະ. ເຖົ້າຈະແລ້ວແຫຼະ ບໍ່ສຸກກິນໄດ້ ກິນບໍ່ໄດ້ ເມົາໄວ ຈອກດຽວກໍ ໂອ້ ລິກີມັນແຫ້ງນີ້. ຕົ້ມໄດ້ຂາຍກໍໄດ້ຂາຍ ຕົ້ມໄດ້ຂາຍກໍຄ້າງ. ຄ້າງກໍມັນບໍ່ໄດ້ເປັນ ບໍ່ໄດ້ດູດ ບໍ່ໄດ້ເນົ່າເນາະ ປະເຫິງກໍອັນນີ້ເນາະ. ໄດ້ຢູ່ມື້ລະແສນສອງແສນ ມື້ 5 ແສນ 6 ແສນ ມື້ມັນໄດ້ກະ ຖືວ່າເປັນຕົ້ມຈາກທຳມະຊາດ ຮາກຫຍ້າ ພີ່ນ້ອງ ຖືວ່າເຫຼົ້າສົດ ເຫຼົ້າແທ້ເນາະ ໜຶ້ງພໍແຫ້ງເພື່ອຈະໄດ້ກິນເນາະ. ໂອ້ຍ ໂອ້ຍ 10 ປາຍມື້ພຸ້ນແຫຼະເຮົາບອກ. 10 ປາຍມື້ພຸ້ນ ເພື່ອຈະໄດ້ເປັນຕົ້ມໄດ້ນີ້ກະເນາະ. 45 ລະຕົ້ມ. ພີ່ນ້ອງ ເພາະມັນໄດ້ຂາຍດີກະເຈັດແປດມື້ກະຕົ້ມໄດ້. ບໍ່ທັນເນາະ ຜະລິດບໍ່ທັນ ບາງເທື່ອບາງຊ່ວງ. ໂອ້ ເຮືອນບຸນເຮືອນດອງຫຼາຍແຮງເຕັກເລີຍຄູ່ມື້ນີ້. ແມ່ນແຫຼະ. ລາວວ່າພໍໄດ້ຂາຍດີຢູ່ເດ້ພີ່ນ້ອງເນາະ. ບາງເທື່ອກໍມີຜູ້ມາສັ່ງຈອງລ່ວງໜ້າເດ້ເນາະ. ເນາະ ມາສັ່ງເວ້ນນີ້ກໍສອງຕຸກ. ໂອ້ ຕຸກ 20 ລິດ. ຕົ້ມນ້ຳບໍ່ທັນພຸ້ນແຫຼະເນາະ. ຕົ້ມນ້ຳ ເຫຼົ້າຕົ້ມທັນຢູ່ ແຕ່ວ່າມັນເຫຼົ້າບໍ່ແກ່. ເຫຼົ້າບໍ່ແກ່ກໍບໍ່ໄດ້ອີກເນາະ ບໍ່ສາມາດຕົ້ມໄດ້. ໂອ້ ຕ້ອງຮອດກຳນົດມັນພີ່ນ້ອງ 15 ວັນພຸ້ນລະວະ ຫຼືວ່າ 8 ວັນນະ ຈຶ່ງຕົ້ມໄດ້. ອັນນີ້ເປັນແຍກ ແຕ່ລະຄຸ້ມ ແຕ່ລະຄຸ້ມນະພີ່ນ້ອງເນາະ ມັນກວ້າງອີ່ຫຼີ ເຮົາເລບໄປກັນຈົນບໍ່ສຸດພຸ້ນແຫຼະ. ໝູ່ບ້ານນີ້ໝູ່ບ້ານກວ້າງ ບ້ານນາຍົມນະ ສາວໆເຂົາກໍບໍ່ຄ່ອຍລຶ້ງ ເຂົາບໍ່ຄ່ອຍໄດ້ໄປທັກທາຍເນາະ. ຄືເວົ້າແຫຼະ ບັນດາໜຸ່ມໆບໍ່ຄ່ອຍເຫັນເດ້ ເຂົາໄປເຮັດວຽກເຮັດງານພີ່ນ້ອງເນາະ. ໂອ້ ຈອນຕົ້ນພ້າວພີ່ນ້ອງ. ຫຼິ້ນໃຊ້ຫຼາຍຢູ່ ຕົ້ນພ້າວເນາະ. ໂອ້ ຕຳຫູກນີ້ເນາະ ຕຳແພເດ້ ຕຳພ້າຕຳແພ. ສະບາຍດີ ລາວບໍ່ໄດ້ຍິນແຫຼະເນາະ. ໂອ້ຍ ໄປມາເດີ ມາເລາະບ້ານນີ້ແຫຼະແມ່ເຖົ້າເອີຍ. ເກືອບວ່າຄູ່ຫຼັງຄາເຮືອນໄດ໋ ຜູ້ໄທເຮົານີ້ພີ່ນ້ອງ ເຂົາຕຳຫູກນີ້. ຕຳ ບາງຄົນກໍຕຳໄວ້ຂາຍ ບາງຄົນກໍຕຳໄວ້ໃຊ້ເອງ ຕຳໄວ້ຊ່ອຍດອງຊ່ອຍບຸນເນາະ ຈົນໄມ່ໄດ້ຢາໄມ່ໄດ້ເຊົາ. ຜູ້ສາວກໍຕຳເປັນຢູ່ບໍ່ບ້ານເຮົານີ້? ສ່ວນຫຼາຍບໍ່ຈະເປັນແຫຼະຄູ່ມື້ນີ້ເນາະ ມີຈະເປັນແຫຼະ. ຕຳແພຕາລອງບໍ່ ແພຕາໂລນະ. ສ່ວນຫຼາຍເຂົາກໍຊື້ເອົາ. ໂອ້ ປັດຈຸບັນມັນແຫຼະເຮີ້ຍ ມີຄົບໝົດແລ້ວ ສະໄໝມັນແລ້ວ ເຂົາກໍຊື້ເອົາແຫຼະ ຊື້ເອົາ. ແລ້ວຜູ້ບ່າວເຂົາກໍໄດ້ເງິນໄດ້ຄຳແດ່. ຄູ່ມື້ນີ້ແຖວນີ້ແຮງເຕັກມີບໍ່ຄຳຫຼາຍ ແຮງໄດ້ເງິນໄດ້ຄຳຫຼາຍແລ້ວ. ໂອ້ຍ ຄົນເນາະ ເຂົາຈະຕຳເອົານະ. ເງິນເຮົາເງິນນ້ອຍແດ່ ຊື້ຜັກມາຕຳເອົາ. ໃຫ້ແດ່. ຫຼາຍຂະໜາດພີ່ນ້ອງ ບ້ານນາຍົມເນາະ ບ້ານກວ້າງຂະໜາດ 300 ປາຍຫຼັງຄາພຸ້ນ. ພະນັ້ນນີ້ຈັກຊິໄປຮອດຫຼືບໍ່ ຄ່ຳແລ້ວພີ່ນ້ອງເອີຍ. ໄດ ເຮົາມາທ່ຽວມາຊົມກໍຖືວ່າໄປຍ່າງມານີ້ຍັງອີກໄກນີ້ ຊິສຸດບ້ານເຂົາເຈົ້ານີ້. ດຽວເຮົາຊິພາເບິ່ງອັນບັນຍາກາດເຊຈັກໜ້ອຍເນາະ. ຮະ ສະບາຍດີ. ວ້າ ຜູ້ເຖົ້າ ອັນຜູ້ໄທເຮົານີ້ ອັນນຳສະໄໝເດ້ ຄູ່ມື້ນີ້ໄດ້ອັນສຳຜັດໜ້າຈໍພຸ້ນເນາະ. ຫຼິ້ນເປັນເຊີຈັກເນາະພໍ່ເຖົ້າ. ເປັນກໍເປັນແນວນັ້ນແຫຼະ. ຖືວ່າໝູ່ໂທມາຮັບໄດ້ຢູ່ເນາະ. ກັບເບິ່ງຫັ້ນເບິ່ງນີ້ແຫຼະເນາະ. ຈົນມັນໄດ້ໄປຊິເລີແລ້ວບາດນີ້. ເຈ້ນີ້ເອົາຫຼານບໍ່? ເອົາຫຼານ. ເອົາຫຼານ ໄດ້ເບິ່ງໂທລະສັບພ້ອມ ລືມຮອດຫຼານນີ້ຈັງເລີຍ. ໂອ້ ກຳລັງສ້າງບ້ານສ້າງເຮືອນໃໝ່ພີ່ນ້ອງ ນັບມື້ບ້ານເມືອງມີການພັດທະນາ ຄູ່ມື້ນີ້ເຂົາເຮັດເຮືອນເມືອງແລ້ວພີ່ນ້ອງ ແຕ່ວ່າໃຊ້ງົບປະມານຫຼາຍແທ້ໃດ໋. ຊ່າງອັນເຮັດຢູ່ເຮັດກິນບໍ່ນະ? ພໍ່ເຖົ້ານະເອົາຫຼານນະ ຫຼານຜູ້ນັ້ນນະ. ຍັງມີໄດ້ເຮືອນໂຄ້ເຮືອນນີ້ເນາະ ກໍເລີຍເຮັດຢູ່ຕາລ່າງເລີຍ. ເບິ່ງໄດ້ຫຼານຕົກຢູ່ໄດ໋ນະ. ຕົກຊ້ຳຈັກໜ້ອຍເນາະ. ໂອ້ ພີ່ນ້ອງ ສັ່ງດິນບລັອກມາຕະຫຼອດເລີຍພີ່ນ້ອງເອີຍ. ເຂົາເຈົ້າມາສົ່ງຮອດພີ້ເລີຍບໍ່ ດິນບລັອກນີ້? ແມ່ນລະ. ໄຄຢູ່ເນາະ. ຕິດແຕ່ມີຊ່າງ ຕິດແຕ່ມີຊ່າງ ເອົາຢູ່ໃນບ້ານນານ້ຳຊ້າງຫັ້ນບໍ່? ບ້ານນານ້ຳຊ້າງກໍໄດ້ ບ້ານເດີນີ້ກໍໄດ້. ກາຍບາງກະແຕໄປນະບໍ່? ທາງໄປພະທາດນີ້ນະ. ກາຍບາງກະແຕນະ ເຫັນເຂົາເຮັດນະເນາະ. ກະແຕໄປນັ້ນນະ. ໂອ້ ພີ່ນ້ອງເອີຍເນາະ. ຕິດຊຸມ. ອັນນີ້ເປັນເຮືອນຫຼັງເກົ່ານີ້ເນາະ ນີ້ກຳລັງສ້າງເມີ. ໂອ້ຍ ພໍແຫ້ງແລ້ວຊິແລ້ວເນາະ ຫຼັງບັກເຍີໜຶ່ງ ປອດເຕີ. 12 ພຸ້ນນະ 12 ຄູນ 9 ພຸ້ນຈັກ. ເອົາເລີຍ ເຊີນແຊບຈ້າກັບພີ່ເລີ. ໂອ້ ເປັນຕາຢ້ານພີ່ນ້ອງ ຂໍຖ່າຍເດີ. ໂອ້ ຜູ້ສາວກໍພໍແຕ່ເຫັນປົບແລ້ວພີ່ນ້ອງ. ຍັງເຫັນຢູ່ບໍ່ຜູ້ສາວນັ້ນ ເອົາຜົວລະໄປຈັກ ຈ້າກັບພີ່ເລີຍ. ໂອ້ ບໍ່ມີເຮືອນໂຄ້ນີ້ ເຮັດຢູ່ນີ້ເລີຍເນາະ ສຸກເສີນເນາະ. ພໍດີກະເທີນ ຈ້າກັບພີ່ຫຼັງ. ໂອ້ຍ ຂອງກິນເຂົາແບ່ງເຮີ ເຂົາແບ່ງເຮີ ມີງານດອງບໍ່? ລາບຊີ້ນພີ່ນ້ອງ ລາວໄດ້ກິນອາຫານດີ ແຕ່ວ່າດອງຫຼາຍກໍຈົນມີເຍີະພຸ້ນແຫຼະເນາະ. ເຊີນແຊບ ເຊີນແຊບ ຂອບໃຈຫຼາຍໆ ນີ້ໃນນ້ຳໃຈຜູ້ໄທເຮົາພີ່ນ້ອງ ໄປຊິເລີມາຊິເລີກໍເອີ້ນຖາມຂ່າວ ຖາມຂ່າວ. ຮະ? ມາເດີ ພຸ້ນໃດ໋ ມາແຕ່ໄກເດີ ນ້ຳມະເກີ ອັດສະພອນພຸ້ນໃດ໋. ມາຮອດພີ້ກະຄ່ຳ ມັນມະເກີ ແມ່ນ ມີພີ່ນ້ອງບໍ່? ຢ້ານວ່າມີພີ່ນ້ອງ. ໂອ້ ໄດ້ໄຂ່ມົດແດງພີ່ນ້ອງ ອາຫານ ເອົາຜູ້ເລີໄປຕ່ອຍນີ້ເນາະ. ໄດ້ແນວແຊບແລ້ວ ມົດແດງພີ່ນ້ອງ ສົ້ມຜັກເຊັ່ນພຸ້ນ. ອັນນີ້ຄືທາງລົງມາບ້ານເຮົາ ອັນຕາມຕິດຖ່າຍທອດຫວ່າງເລີນນະພີ່ນ້ອງ. ຜ່ານນັ້ນກໍຈະເປັນບ້ານໝົດນີ້. ນີ້ຄືເຊນ້ອຍ ນ້ຳໄຫຼຕະຫຼອດ 24 ຊົ່ວໂມງເລີຍ ຕະຫຼອດປີ ຕະຫຼອດແລ້ງ ຕະຫຼອດຝົນ. ເຂົາເຈົ້າເທກໍໄດ້ມາແລ້ວນະ ລົດໃຫຍ່ ລົດຈັກ ມໍເຕີໄຊ ອີ່ຫຍັງໄປໄດ້ໝົດພີ່ນ້ອງ ໃນລະດູແລ້ງ. ລະດູຝົນນະ ຈະໃຕ້ໂຄອູນະເນາະ. ບາງຄົນເຂົາເຈົ້າຍາມແລ້ງໆເນາະ ຫຼືວ່າມື້ເຊົ້າເຂົາເຈົ້າມາລ້າງລົດແຖວນີ້ແຫຼະພີ່ນ້ອງ ມັນບໍ່ໄດ້ຫຼຸບໃດ໋. ເຂົາເຈົ້າມາລ້າງ ແມ່ນ້ຳໃສເຢັນໄຫຼມາແຕ່ພຸ້ນແຫຼະ ໄຫຼມາແຕ່ເໜືອພຸ້ນເນາະ. ໄປພີ່ນ້ອງເອີຍ ນ້ຳຕົກຕາດ ໂຕນໄຫຼຕະຫຼອດເລີຍ. ບ້ານນີ້ເພິ່ນຕັ້ງຕິດກັບແມ່ນ້ຳເລີຍ ແມ່ນ້ຳເຊນ້ອຍນີ້ເປັນຢູ່ຫວ່າງກາງ ຢູ່ຫວ່າງກາງເລີຍໄດ໋ ໄຫຼຕະຫຼອດເລີຍພີ່ນ້ອງ. ເຮັດໃຫ້ສະດວກສະບາຍໃນການນຳໃຊ້. ບາງເຮືອນໃກ້ນີ້ເຂົາເຈົ້າຈະອັນ ເອົາໄດລົງມາປຸ້ມໃສ່ໃນນ້ຳເຊນີ້ແຫຼະພີ່ນ້ອງ. ໂອ້ ເປັນສາຍຢູ່ທາງນັ້ນກະ ສະດວກສະບາຍໃຊ້ແມ່ນ້ຳໃນການລ້າງຖ້ວຍລ້າງໂບ່ງອີ່ຫຍັງຕ່າງໆ ໄດ້ ສະດວກສະບາຍໄປອີກແບບພີ່ນ້ອງເນາະ. ພາໄປເລີຍພຸ້ນແຫຼະ ລົງໄປສູ່ບ້ານນາແອະໄປພຸ້ນແຫຼະ. ແຕ່ບໍ່ຮູ້ວ່າມັນຕົກໃສໆນະ ແມ່ນ້ຳເຊນີ້ເນາະ. ເປັດມັນລອຍຫຼິ້ນແຊບໆຢູ່ພີ່ນ້ອງເອີຍ. ບັນຍາກາດໃນຍາມແລງໆນະເນາະ. ໃນແຄມເຊນີ້ເຂົາເຈົ້າຈະປູກໝາກສາລີ ຜັກຫຍ້າຂ່າຂີງ ແຕ່ລະໝ່ອງແຕ່ລະບ່ອນໄດ໋ພີ່ນ້ອງ ພໍໄດ້ແກ້ໄຂໃນຊີວິດຄອບຄົວເນາະ. ແລະກະຈະມີໄດນີ້ ສາຍໄດສະຫຼານຢູ່ໄດ໋ ແຕ່ລະໝ່ອງແຕ່ລະບ່ອນໄດ໋ພີ່ນ້ອງ ມີໄດຫຼາຍ ເຂົາຈຸ່ມລົງໃນເຊນີ້ແຫຼະ. ໃສ່ນ້ຳໃສໆ ປູປາລອຍແຊວໆຢູ່ພີ່ນ້ອງ. ສ່ວນຫຼາຍເຂດນີ້ເຂົາເຈົ້າບໍ່ຄ່ອຍຫາກິນເດ້ ເຂົາເຈົ້າຈະຊື້ເອົາໄປຕະຫຼາດຢູ່ຊຸມເມືອງວັງພຸ້ນແຫຼະ. ຫຼັກໆ ເຂົາເຈົ້າບໍ່ຄ່ອຍຫາຢູ່ຫາກິນປານໃດດະ ເຮັດໃຫ້ປູປາໜ້ານ້ຳນີ້ຫຼາຍ ມານີ້ເນາະ. ຫວ່າງນີ້ຊາວບ້ານເຂົາເຈົ້າລົງມາອາບນ້ຳ ອັນນີ້ມັນຄ່ຳແລ້ວບໍ່ຄ່ອຍເຫັນພີ່ນ້ອງ. ກັບມື້ນີ້ອາກາດມັນເລີ່ມເຢັນແດ່ ມັນລົມນະພີ່ນ້ອງ. ມື້ກ່ອນນະ ໂອ້ ເຫັນຫຼາຍ ຊາວບ້ານເດັກໜຸ່ມເດັກນ້ອຍ ໂອ້ຍ ລອຍນ້ຳຫຼິ້ນ ອາບນ້ຳອາບໃນ ມາລ້າງລົດລ້າງລາງຢູ່ນີ້ລະພີ່ນ້ອງ. ຮະ ສະດວກສະບາຍໄປອີກແບບ. ໃນຍາມແລ້ງໆເນາະ ຊົນນະບົດເຂດນີ້ພີ່ນ້ອງ ງົວເຂົາເຈົ້າມານອນຕາມແຄມບ້ານນີ້ໄດ໋. ໂອ້ ເຕັມເລີຍພີ່ນ້ອງ ບັກຫຼາຍໆ ງົວຫຼາຍເຈົ້າເນາະ. ລະດູແລ້ງ ລະດູການປ່ອຍງົວ ລະດູການປ່ອຍງົວພີ່ນ້ອງ ເຕັມເລີຍ. ໂອ້ ບັກຫຼາຍໆ ຈັກງົວເຜີ ງົວໃຜງົວຢາ ເຕັມ. ດິນແຕ່ເຫີບເຂດນີ້ງາມຂະໜາດໃດ ເຂົ້ານາເຂົາເຈົ້ານີ້. ຄືເວົ້າແຫຼະ ຄຳທໍ່ໂຫມາບໍ່ແພ້ໜ້າຕີນບ້ານ. ມາສັງເກດເບິ່ງ ງົວມາຂີ້ໃສ່ພ້ອມ. ມັນເປັນຫຍ້າດິນດະພີ່ນ້ອງ ເຂົ້າງາມຫຼາຍ ເຕັມແຖວນີ້ນະ. ຊົນນະບົດເຂດນີ້ ອູ່ເຂົ້າອູ່ປາ ບ້ານນາຍົມ ບ້ານນາແອະ ບ້ານທາດນາງລາວ ບ້ານນາເຕີ ພີ່ນ້ອງ ສຸດຍອດໃນຄວາມງາມຂອງເຂົ້ານາປີນະ. ສ່ວນຫຼາຍເຂົາຈະເຮັດແຕ່ເຂົ້ານາປີພີ່ນ້ອງ ເຂດນີ້ເນາະ ນະ.